ສູ້ ສູ້ ເຈົ້າໄດ້ເຈົ້າມີ ເຮັດອີ່ສັງກໍເຫັນ ເຮັດອີ່ສັງກໍໄດ້ ຕໍ່ໜ້າຕໍ່ໃນນີ້ ນັບມື້ພະເຈົ້າເຮັດ ນັບມື້ພະເຈົ້າສ້າງ ພະເຈົ້າໄດ້ ພະເຈົ້າດີ ພະເຈົ້າເດີ ພະເຈົ້າຂຶ້ນເກີນນຳພະເຈົ້າ. ໂດຍ ສາທຸ. ເລື່ອງກິນເອີຍ ບໍ່ມີແຮງເທື່ອ. ແຮງຄືແມ່ນີ້ໄຂ້ຢູ່ຕະຫຼອດ ເມື່ອຍຕິ ກິນເຂົ້າກໍຄືວ່າແຫຼະ ຄືນນີ້ໄປກິນເຂົ້າປຸ້ນໝູ່ ກິນເຂົ້າເອງບໍ່ແຊບລູກອາ. ບໍ່ແຊບ ໄປກິນເຂົ້າປຸ້ນແຄ່ ເອົາໄວ້ກິນມື້ອື່ນ ຫຼືວ່າຈະກິນຍາມໃດກໍໄດ້. ແມ່ນແລ້ວ ມັນບໍ່ບູດ ເຮົາບໍ່ໄດ້ເຈາະ. ໂດຍ ແມ່ນ ກໍໄດ້ຢູ່ ກິນເລີຍ ກິນເລີຍ. ກິນ ມີແຮງມີເຫື່ອ. ບໍ່ມີຫຍັງມາຝາກ ບໍ່ມີແລ້ວ ມັນຊິມີສັງ ລູກໆ ກໍບໍ່ມີ ແຕ່ວ່າ ຕອນນີ້ກໍວ່າເຈົ້າໄດ້ແຫຼະ ເຈົ້າມີແຫຼະ ຊິເດັກນ້ອຍ ຕໍ່ໜ້າໃຫ້ເຈົ້າໄດ້ ເຈົ້າມີອີກກວ່າເກົ່ານີ້ ເຈົ້າຂຶ້ນ ເຈົ້າເກີນ. ໂອ້ຍ ໂອ້ຍ ມາ ກົ້ມ ກົ້ມໂພດ. ພີ່ນ້ອງເອີຍ ເປີດພາບມາກະມາຢູ່ທີ່ບ້ານບ່າວຊາຍ ພີ່ນ້ອງເອີຍ ກະໄດ້ພານ້ອງບຸດສະບາມາຊ່ວຍເຫຼືອ ຫຼືວ່າມາເປັນສະພານບຸນນຳກັນ. ບ່າວຊາຍເອງກະບໍ່ມີ ແລ້ວກະນ້ອງເອງກະ ນ້ອງບຸດສະບາເອງກະບໍ່ມີ ພີ່ນ້ອງເອີຍ ກະເລີຍມາຊ່ວຍເຫຼືອນ້ຳຈິດນ້ຳໃຈໜ້ອຍໜຶ່ງ ບໍ່ຫຼາຍບໍ່ຫຼວງເນາະ ມີເກືອ ແປ້ງນົວ ນົມເລັກຕາຊອຍໜຶ່ງ ພິກ ແຕ່ວ່າຂອງທີ່ວ່າຈຳເປັນເນາະນ້ອງເນາະ. ໂດຍ ຄືວ່າຈຳເປັນ ກະເລີຍມາ ດຽວມາ ກ່ອນອື່ນກະກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ວ່າຈະເປັນພາຍໃນ ຫຼືວ່າຕ່າງປະເທດ ກະກາບສະບາຍດີພີ່ນ້ອງ ເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມພີ່ນ້ອງເອີຍ. ມື້ນີ້ພິເສດມາກັບນ້ອງບຸດສະບາອີກຄັ້ງ ມາຊ່ວຍເຫຼືອຢູ່ບ້ານຈະກຳໃຫຍ່ ຫຼືວ່າບ້ານຂອງບ່າວຊາຍເອງນີ້ແຫຼະ ກະມີເຂດທີ່ບ່າວຊາຍຖ່າຍໄປແລ້ວພີ່ນ້ອງ ແຕ່ວ່ານ້ອງເພິ່ນຍັງບໍ່ທັນເຄີຍເຂົ້າມາດອກພີ່ນ້ອງເອີຍ ເພາະວ່າຄົນເຖົ້າ ຫຼືວ່າຢູ່ກັນສາມຄົນພີ່ນ້ອງເອີຍ ລູກຊາຍເພິ່ນຄົນໜຶ່ງ ແລ້ວກະມີພໍ່ໃຫຍ່ ແລ້ວກະແມ່ໃຫຍ່ຂອງນ້ອງເພິ່ນເດີ. ໂດຍ ເພິ່ນຢູ່ກັນສາມຄົນ ເພິ່ນກະບໍ່ໄດ້ມີໄດ້ຫຍັງດອກ ກະບ່າວຊາຍກະບໍ່ໄດ້ມີ ແຕ່ວ່າມາຊ່ວຍຊື້ເກືອແປ້ງນົວເນາະ. ໂດຍ ໄປ ດຽວໄປຫາທາງແມ່ເພິ່ນເລີຍ ແມ່ເພິ່ນກະຢູ່ເຮືອນ ແຕ່ວ່າລູກເພິ່ນນີ້ຄືບໍ່ເຫັນພີ່ນ້ອງເອີຍ ຈັກຢູ່ໃສ ກໍຢ້ານບາງທີລູກເພິ່ນອອກໄປໄຮ່ໄປສວນພີ່ນ້ອງເອີຍ ເພິ່ນຢູ່ສອງຄົນ. ໄປ ດຽວໄປຫາທາງອັນນີ້ພີ່ນ້ອງເອີຍ ນີ້ທາງເຮືອນເພິ່ນ ນີ້ເພິ່ນ ຕອນບ່າວຊາຍມາທຳອິດນີ້ ເພິ່ນບໍ່ໄດ້ເກາະອອກເດ້ໂຕນີ້ ນີ້ ແຕ່ດຽວນີ້ນີ້ເພິ່ນເກາະອອກແລ້ວ ເພິ່ນເຮັດ ເຮັດກະຕ໊ອບນ້ອຍ ເຮັດກະຕ໊ອບນ້ອຍອອກມາອີກ ມັນຈັ່ງເຢັນເດ້ ມັນ ແບບວ່າຫຼາຍມຸມ ຫຼາຍຊົງ ເພິ່ນເຮັດຊົງນີ້ຊົງນັ້ນ ພີ່ນ້ອງເອີຍ ແຕ່ວ່າມີສຽງໝາອີກ ເພາະວ່າໝານີ້ມັນມັກເຫົ່າຂະໜາດ ມັນກໍມັກ ມັນຮ້ອນ ໄປເນາະ ມັນຮ້ອນແດດ ເຂົ້າໄປຫາ ໄປທັກທາຍສະບາຍດີ. ມັນຮ້ອນແລ້ວ. ສະບາຍດີເດີ ສະບາຍດີເດີ ສະບາຍດີ ສະບາຍດີແມ່. ສະບາຍດີ. ເຮັດຫຍັງ? ໂອ້ຍ ນັ່ງຊື່ໆ ນີ້ແຫຼະ ນັ່ງຊື່ໆ. ມີແນວວຽກຊິເຮັດຊັ້ນແຫຼະ. ໄປໃສກໍບໍ່ໄດ້ ເຮັດໄມ້ເດີ ເຖົ້າໂອແຫຼະ. ເຖົ້າໂອ ເຮັດຫຍັງກໍບໍ່ໄດ້. ເຮັດຫຍັງບໍ່ເປັນ. ກິນເຂົ້າກິນນ້ຳແລ້ວ? ກິນແລ້ວ ກິນອັນນັ້ນ ຕົ້ມຜັກ. ຕົ້ມຜັກ. ຜັກກໍຜັກແກ່ລະ ຂົມແທ້ໆ. ຜັກອີ່ຫຍັງ? ຜັກກາດ ຜັກຊູ ອັນນັ້ນຜັກຫຍັງເອີ້ນຫາ ຜັກກາດຕີນໝີ່. ມີແນວ ໄດ້ແຕ່ໃສຜັກ? ຫຼິ້ນຜັກສວນຫຼານຫາ. ໂອ້ ພໍ່ເພິ່ນບໍ? ເພິ່ນໃຫ້ເກັບ ເພິ່ນໃຫ້ເກັບ ອັນເພິ່ນວ່າເກັບເລີຍ. ໂດຍ ບໍ່ມີແນວຕິ. ລູກກໍບໍ່ມີຄືກັນ. ລູກກໍມີຜູ້ດຽວ ໄປສວນໄປມອນ ໄປຫາ ເພິ່ນໄປຊອກຍອດວົງຍອດຫວາຍ ແຖວປ່າແຖວດົງພຸ້ນ. ໄປຫາຍອດວົງຍອດຫວາຍເນາະ. ແມ່ນແລ້ວ. ບໍ່ມີຊິແນວກິນຕິ ຕອນແລງຈັ່ງຊີ້ ມັນເພິ່ນບໍ່ໄດ້ລົດໄວກໍບໍ່ໄດ້ກິນອີກ. ເຂົ້າຍັງບໍ່ ເຂົ້ານ້ຳຕຳປາ? ເອີຍ ຍັງພໍກິນອັນນັ້ນແຫຼະ ເລັກນ້ອຍຫັ້ນ ເລັກນ້ອຍ. ຂາດເຂີນໆເນາະ. ຂາດເຂີນໆອັນນັ້ນລະກິນ. ແຕ່ວ່າເຂົ້າໄຮ່ໄດ້ມີບໍ່? ເຂົ້າໄຮ່ກະສອງກະສອບ ປະຢູ່ພຸ້ນແຫຼະ ຊັກຕໍ່. ເອີ ໄວ້ຊັກຕໍ່. ແມ່ນ. ຕອນນີ້ເຂົ້າໄຮ່ນີ້ບໍ່ເປັນສີກິນ. ເອົາໄວ້ເຮັດແນວເນາະ. ເອີ ໄວ້ເຮັດແນວອີກ. ປີນີ້ເພິ່ນວ່າມື້ອື່ນຊິອອກຈູດນີ້. ໂອ້ ຈູດສວນ. ໄກບໍ່ໄຮ່ຢູ່ໃສ? ໂອ້ຍ ພຸ້ນແຫຼະ 10-20 ຫຼັກກໍຊິວ່າອີກ. ລະມັນໄກ ມັນຈາກກາຍທົ່ງໃຫຍ່ພຸ້ນ. ແມ່ໃຫຍ່ນີ້ບໍ່ໄດ້ໄປແລ້ວເນາະພຸ້ນ. ບໍ່ໄດ້ໄປທາງໃດລູກເອີຍ ບໍ່ໄດ້ໄປໃສແຕ່ເໜືອແຫຼະ ຢູ່ແຕ່ແນວນີ້ແຫຼະ. ຄັນຈະຢູ່ກໍ ຄັນຢູ່ພຸ້ນກໍຄືກັນ ແຕ່ບໍ່ໄດ້ມາບ້ານໃດ. ມາບໍ່ໄດ້ ມັນເມື່ອຍຍ່າງ. ໂດຍ ຄັນວ່າມັນມໍ່ພໍບືນໄດ້ຢູ່ດອກ. ແຕ່ວ່າຖ້າໄປພຸ້ນປຶບ ແລ້ວກໍແມ່ນບໍ່ໄດ້ມາບ້ານ. ແມ່ນ. ດົນ ດົນແລ້ວ ດົນບໍ່ດົນ ຈົນຄືໝູ່ເວົ້າແຫຼະ ໝູ່ເຈົ້າຊິຟັງກັນຫັ້ນແຫຼະ ໝູ່ຢາກເວົ້າຢູ່ບ້ານນີ້ ໄປກໍບໍ່ມາ ຈົນໝູ່ວ່າໄປຕາຍຢູ່ປ່າແລ້ວເນາະ ເວົ້າບໍ່ໄດ້ແລ້ວເຂົາວ່າ ຕາຍໃສກໍເວົ້າບໍ່ໄດ້ແລ້ວ ເປັນສັດຕົວນີ້ນີ້ ເອີ ບໍ່ເລືອກບ່ອນຕາຍດອກ ມັນຢາກເວົ້າ ມັນຢາກຕິດຕໍ່ກັນນີ້. ໂດຍ ເກີດບໍ່ໄດ້ເນາະ. ເກີດບ່ອນ ຕົວນີ້ ຫຼືວ່າເລືອກ ເອີ ເລືອກບ່ອນວ່າ ຈົນມັນບໍ່ເລືອກໃຜ ພີ່ນ້ອງເອີຍ. ແມ່ນ. ບໍ່ເລືອກຄົນເຖົ້າ ບໍ່ເລືອກເດັກນ້ອຍ. ບໍ່ເລືອກອີ່ຫຼີ ຄືຫວ່າງແຫຼະເດ້ ໝູ່ວ່າ ນີ້ ພວກບ້ານຈະລາມນີ້ກໍວ່າຕາຍຫວ່າງແລ້ວນີ້ ຫວ່າງເຂົາເປັນອຸບັດຕິເຫດນີ້. ໂດຍ ໂອ້ ເຂົາວ່າ ອັນນັ້ນກະໄປກວດຢູ່ໂຮງໝໍວ່າເປັນປະດົງ. ເປັນປະດົງ ບັດນີ້ສັກຢາດີປະດົງຫາ ບໍ່ເຫິງນະ ຄາວໜຶ່ງກະເມືອບ້ານ ຄາວໜຶ່ງຈັບສົມຜັດລະເບິ່ງ ຫຼູດມືລົ້ມເລີຍ. ຕາຍເລີຍ. ເພິ່ນເຖົ້າແລ້ວບໍ່? ກໍບໍ່ທັນເຖົ້າປານໃດແຫຼ້ວ. ໂດຍ ແນວຄົນຕາຍເຂົາວ່າບໍ່ເລືອກເຖົ້າເລືອກໜຸ່ມ. ມີແຕ່ວ່າສູ້ໆ. ກິນເຂົ້າກິນນ້ຳແລ້ວບໍ່ຕອນນີ້? ຍັງ ເຂົ້າເພນ ຊັ້ນກິນເຂົ້າ. ອໍ ກິນເຂົ້າເຊົ້າ. ໂດຍ 7-8 ໂມງກິນຫວ່າງແລ້ວ. ໂອ້ ເຮັດກະທ່ອມໃໝ່ແລ້ວບໍ່ນີ້? ເອີ ກະທ່ອມໃໝ່. ມາຕອນນັ້ນຍັງຢູ່ນີ້ພີ່ນ້ອງເອີຍ. ເອີ ນີ້ທາງເຂົ້າ ແຕ່ມານີ້ນ້ອງມຸສບາມານີ້ ຢູ່ນີ້ອີກກະທ່ອມ. ມັນຮ້ອນແດດ ມັນເອົາ. ມາບ່າວຊາຍກໍບໍ່ມີຫຍັງ ເພາະວ່າບ່າວຊາຍກໍຍັງບໍ່ທັນມີ ຄືວ່າມາກໍມາກັບນ້ອງນີ້ແຫຼະ. ແມ່ນ ມາໃຫ້ນ້ອງ ມາເປີດຫູເປີດຕາແດ່ ຫຼືວ່າມາເປັນເອົາບຸນນຳກັນກັບນ້ອງເພິ່ນ. ບໍ່ມີຫຍັງມາເດ້ຫັ້ນ. ລູກກໍບໍ່ມີຫຍັງເອົາມາໃຫ້ ໄດ້ແຕ່ເຄື່ອງໃຊ້ໃນຄົວ ມີບັກພິກ. ຈັກຊິມີອີສັງ ເວົ້າຄວາມແທ້ລູກເອີຍ. ເດ້ ມີແຕ່ບັກພິກ. ຄືແມ່ຫິວມື້ ຈັກຊິຫາແນວໃດກໍຫາບໍ່ເປັນຄືແມ່ນີ້. ແຮງເຖົ້າໂອ້ແລ້ວເນາະ. ເອີ ຄືພວກລູກນີ້ ຍັງວ່າໄດ້ໄປເລັກນ້ອຍ ຍັງພໍໄດ້ໄປຮັບຈ້າງຮັບໄປ. ເອີ ແມ່ນແຫຼະ. ຄືແມ່ນີ້ໄປກະ ໄປບໍ່ລອດແລ້ວ. ນີ້ວານນີ້ມື້ຊືນນີ້ເວົ້າຈັກເປັນໄຂ້ ມື້ນີ້ເອກໍລຸກນັ່ງກັບວານນີ້ ມື້ນີ້ ມື້ຊືນນະນອນຮາກໝົດມື້ ແລະຢູ່ ຮາກອອກແຕ່ນ້ຳບິ ນ້ຳບິ ແລ້ວອອກເລື່ອງມາຖີ ເຈົ້າກໍໄປເວົ້ານຳແມ່ ບໍ່ອະນຸຫັ້ນແຫຼະ ວ່າ ໂອ້ຍ ຂ້ອຍໝໍແຄະກິນເກືອເຄັມ ກິນລຸ້ນນີ້ບໍ່ມີເຄັມ ເຂົາວ່າ ກິນເຂົ້າອົມເກືອ ພວກອອກມື້ໜຶ່ງ ເຂົາວ່າ ມາໂພະ ບໍ່ມີເຄັມ ວ່າໄຂ້ກໍໄຂ້ເທົ່ານັ້ນແຫຼະ ຫົວນີ້ມັນຢາກວິນໄດ ຢາກປິ່ງຢາກວິນຢູ່ ຫົວນີ້ມັນຢາກວິນ ບໍ່ສະດຸກ ບໍ່ທັນສະດວກ ບໍ່ທັນຢູ່ຄືມ່ວນ. ຍັງວ່ານີ້ມື້ຊືນນີ້ຂ້ອຍໝົດ ເປັນໄຂ້ອັນເອີຍ ຕາຍແລ້ວ. ເອົາໃຫ້ແມ່ເດີ ພໍ່. ເອີ ຂອບໃຈລູກຫຼານເຈົ້າເອີຍ ເປັນເຈົ້າໄດ້ເຈົ້າມີກວ່ານີ້ເດີ. ໂດຍ ໃຫ້ເຈົ້າມີມາຂຶ້ນເກີນ ສ້າງເພິ່ນໄດ້ເຈົ້າໄດ້ ສູ້ໆ ເຈົ້າໄດ້ເຈົ້າມີ ເຮັດອີສັງກໍເຫັນ ເຮັດອີສັງກໍໄດ້ ຕໍ່ໜ້າຕໍ່ໃນນີ້ ນັບມື້ບໍ່ເຈົ້າເຮັດ ນັບມື້ບໍ່ເຈົ້າສ້າງ ບໍ່ເຈົ້າໄດ້ ບໍ່ເຈົ້າດີ ບໍ່ເຈົ້າເດີ ບໍ່ເຈົ້າຂຶ້ນເກີນນຳບໍ່ເຈົ້າ. ໂດຍ ສາທຸ. ນົມນີ້ໃຫ້ແມ່ກັບພໍ່ກິນເດີ. ເອີ ລູກເອີຍ. ນົມແພັກໜຶ່ງ ນົມແພັກໜຶ່ງ. ຂອບໃຈ ຂອບໃຈເຈົ້າ ແຕ່ວ່າຕຳພິກ ສ່ຳນັ້ນເດີລູກເອີຍ ລູກເອີຍ ສ່ຳນັ້ນ. ຢ້ານພໍ່ເພິ່ນຢາກກິນ ຢ້ານພໍ່ຢາກກິນກະແກະເອົາເລີຍ. ບໍ່ເວົ້າແລ້ວ ແກະໄດ້ບໍ່? ເພິ່ນຢາກກິນແຫຼະ ອັນເລື່ອງກິນເອີຍ ພໍມີແຮງມີເຫື່ອ. ແຮງຄືແມ່ນີ້ໄຂ້ຢູ່ຕະຫຼອດ ເມື່ອຍຕິ ກິນເຂົ້າກໍຄືວ່າແຫຼະ ຄືນນີ້ໄປຕິດເຂົ້າປຸ້ນໝູ່ ກິນເຂົ້າເອງບໍ່ແຊບລູກອ່ະ. ບໍ່ແຊບ ໄປກິນເຂົ້າປຸ້ນແຄ່ ນີ້ ເອົາໄວ້ກິນມື້ອື່ນ ຫຼືວ່າຢາກກິນຍາມໃດກໍໄດ້. ແມ່ນແຫຼະ ມັນບໍ່ບູດ ເຮົາບໍ່ໄດ້ເຈາະ. ແມ່ນ ກໍໄດ້ຢູ່ ກິນເລີຍ ກິນເລີຍ. ກິນພໍມີແຮງມີເຫື່ອ. ບໍ່ມີຫຍັງມາຝາກ ບໍ່ມີແລ້ວ ມັນຊິມີສັງ ລູກໆ ກໍບໍ່ມີ ແຕ່ວ່າ ຕອນນີ້ກໍວ່າເຈົ້າໄດ້ແຫຼະ ວ່າເຈົ້າມີແຫຼະ ສະເບັກໜ້ອຍນີ້ ຕອນໜ້າໃຫ້ເຈົ້າໄດ້ ວ່າເຈົ້າມີອີກກວ່າເກົ່ານີ້ ວ່າເຈົ້າຂຶ້ນ ວ່າເຈົ້າເກີນ. ໂອ້ຍ ໂອ້ຍ ມາ ມັນກົ້ມ ກົ້ມໂພດ ທໍ່ມັນກົ້ມໂພດ ມັນບໍ່ຖືກ ມັນບໍ່ຖືກແລ້ວ ບໍ່ຖືກ ເອົາຕົວຍາວລົງລຸ່ມ. ຍັງບໍ່ເຄີຍກິນ ເອົາຕົວຍາວລົງລຸ່ມເຊ ເດ້ ພໍແລ້ວຮູ້ ໄດ້ຢູ່ ລາວຍັງຮູ້ເນາະ. ລົງໄປເບິ່ງຄັກ ໃສ່ທາງໃດໃສ່ເລີຍ. ມັນມານີ້ກໍພໍແລ້ວ ໂອ້ ບໍ່ມີຫຍັງເລີຍ ຄວາມສຸກ ຫຼືວ່າແບ່ງປັນ ນ້ຳໃຈ. ຄືພວກລູກເອງນີ້ກໍບໍ່ມີຫຍັງ ແຕ່ເປັນນ້ຳໃຈທີ່ຢາກມາແບ່ງປັນໃຫ້ພໍ່ກັບແມ່. ແມ່ນແຫຼະ ບໍ່ຕິບໍ່ຫິແຫຼະ ໃຜກໍຊິມີເລື່ອງມີ. ໂດຍ. ທຸກຍາກຄືກັນແຫຼະ ໃກ້ໆ ແລ້ວກໍລູກຍັງແຮງຍັງເຫື່ອ. ໂດຍ ຄືພວກລູກນີ້ຍັງມີເຫື່ອມີແຮງ ກໍພໍໄດ້ໄປຮັບຈ້າງ. ແມ່ນແລ້ວ ກໍພໍໄດ້ໃຊ້ ກໍຄືຕະກີ້ຍັງແຮງກໍບໍ່ໄດ້ຢູ່ລູກເອີຍ ໄປຄືກັນ ຮັບຈ້າງ ຮອດໄທພຸ້ນ ບໍ່ເຮັດຢູ່ບໍ່ກຳກອກໄປ ໂດຍ ສອງເທື່ອໄປ. ທາງນີ້ຄືກັນ ສອງສາມເທື່ອ ໂອ້ຍ ກໍວ່າຍັງແຮງ ແຮງແຂ່ງຟ້າແຂ່ງຝົນ. ໂດຍ. ໄປ ກໍວ່າໄປຕາມທຸກນີ້ແຫຼະ ນີ້ບໍ່ໄດ້ແລ້ວ ຖືກຝົນກໍຄືກັນ ຄືເວົ້າຫັ້ນແຫຼະ ຄິດຫຍ້ອງໄປເລີຍບໍ່ຈັກ. ສູ້ໆ ບາດນີ້. ໂອເຄ ພວກລູກກໍມາໃຫ້ກຳລັງໃຈ. ຂອບໃຈ ຂອບໃຈ ນັ້ນແຫຼະ. ໄປເລາະເບິ່ງເຮືອນ ນ້ອງເຫັນແລ້ວບໍ່ເຮືອນ? ບໍ່. ເລາະແມ່ ເລາະທາງໃດກໍໄປທາງໃດກໍໄດ້. ເດີໄມ້ເດີ ຂ້ອຍແອບມາຫັ້ນ ຂ້ອຍຍ່າງເປັດເດີ. ໂອ້ ໄມ້ເປັນບໍ່? ໄປ ພານ້ອງບຸດສະບາເລາະເບິ່ງທາງເຮືອນອີກເດີແມ່ເດີ. ບໍ່ເປັນຫຍັງຕາວ່າ ເປັນຫຍັງກວ່າ ບໍ່ຜິດຮີດຕິ. ເລາະເບິ່ງເຮືອນຊານບ້ານຊ່ອງແມ່ເພິ່ນ ແຮ່ງຊຸດໂຊມກວ່າເຮືອນນ້ອງບຸດສະບາອີກ. ໂດຍ. ແຕ່ວ່າເຄື່ອງນີ້ຫຼາຍເນາະ. ພີ່ນ້ອງເອີຍ ນີ້ ເປັນຊອກເປັນປ່ອງ ຈະເບິ່ງຕິເຮືອນ ນີ້ລົມພັດກະປິວໄປເລີຍເດ້ນີ້. ໂອ້ຍ ລົມເຂົ້າໄປໃນພຸ້ນເລີຍ ພຸ້ນແຫຼະ ເຂົ້າໄປໃນພຸ້ນ. ແຕ່ວ່າຂຶ້ນໄປນີ້ບໍ່ໄດ້ ມາເຮົາໂລດ ບ່າວຊາຍຂຶ້ນຕອນນັ້ນ. ໂອ້ ພໍ່ເພິ່ນສອນ ເພິ່ນສານກະພ້າ. ຫຶ ມີກະພ້ານຳເນາະ. ໂດຍ. ກະພ້າພີ່ນ້ອງ ກະພ້າເຈະນີ້ແຫຼະ ເຈະໝອກເຈະມັນ ຫຼືວ່າເຈະເຄື່ອງຂອງ. ໂດຍ. ຕອນນັ້ນນ້ອງກໍມີໄດ໋ ແຕ່ວ່າມັນຂາດ ແລ້ວກໍບໍ່ໄດ້ຊື້ເລີຍ. ມັນຂາດເລີຍ. ໂດຍ. ສະບາຍໄດ໋ ເຮົາມີກະພ້ານີ້ ເຈະເຄື່ອງອອກໄຮ່ອອກສວນ. ນີ້ ໄປ ຍ່າງໄປ ຍ່າງເປັນເຮືອນຄົວເພິ່ນໄດ້ເບິ່ງ. ນີ້ບໍ່? ບໍ່ຕິ ເພິ່ນດັງໄຟຢູ່ລຸ່ມ ເພິ່ນຊິຍ້າຍເລີຍນະ. ບໍ່ ສາຍມາຕອນນັ້ນກໍຍ້າຍໝ່ອງນີ້ ຫຼືວ່າຍ້າຍໝ່ອງນັ້ນ. ນີ້ ເປັນທາງຫຼັງເຮືອນເພິ່ນພີ່ນ້ອງເອີຍ. ໂອເຄເນາະ. ໂດຍ. ຫຼືວ່າຕວດເຮືອນ ຫຼືວ່າຕວດຊານເປັນທີ່ຮຽບຮ້ອຍ ພີ່ນ້ອງເອີຍ. ມາຢ້ຽມມາຢາມ ຫຼືວ່າມາຖາມຂ່າວຖາມຄາວໃຫ້ນ້ອງ ຫຼືວ່ານ້ອງເພິ່ນຍັງບໍ່ທັນເຄີຍມາ ພີ່ນ້ອງເອີຍ. ຫຼືວ່າເປັນເຂດບ່າວຊາຍເຂົ້າມາແລ້ວ ພີ່ນ້ອງເອີຍ. ພີ່ນ້ອງເອີຍ ເລາະເບິ່ງເຮືອນຂອງແມ່ໃຫຍ່ ຫຼືວ່າພໍ່ໃຫຍ່ເນາະ ນ້ອງເນາະ. ໂດຍ. ໄປເນາະ ໄປຂອບ ຫຼືວ່າໄປ ເຮືອນນີ້ກໍມີແຕ່ມຸງຫຍ້າເນາະ ນ້ອງເນາະ. ໂດຍ. ພຸ້ນ ແຕ່ເບິ່ງແຕ່ເຄື່ອງຫຼາຍເດ້ ເຄື່ອງນັ້ນເຄື່ອງນີ້ ບໍ່ອຶດ ຫຼາກຫຼາຍ ພີ່ນ້ອງເອີຍ. ແຕ່ວ່າຖ້າມີກົກໄມ້ນີ້ຄືຊິເຢັນເນາະ. ໂອ້ ກົກໄມ້ໃຫຍ່ໃສເນາະ. ກົກໄມ້ນີ້ ມີກົກໄມ້ກົກຕອກຄືຊິເຢັນ. ມັນບໍ່ນີ້? ໂອ້ ໄປເຫຼັ້ມຢູ່ໃສ? ໂອ້ ໄດ້ບໍ່ສອບໜຶ່ງເນາະ? ໄປຊື້ມັນຂອງບໍ່ອິນຫັ້ນນະ. ມັນກໍກິນເບຍລະເຄິ່ງກະສອບເກັບມາ. ໂອ້ ມັນພີ່ນ້ອງເອີຍ ແມ່ເພິ່ນຕາກໄວ້ ເພື່ອຊື້ປາແດກແປ້ງນົວຫັ້ນແຫຼະເນາະ. ຖ້າໄດ້ຂາຍກະ ຢາສູບຢາຫຍັງ ມັນກໍແນວນີ້ແຫຼະ ຖ້າໄດ້ຕາກອັນນັ້ນພີ່ນ້ອງເນາະ. ເບິ່ງໄກ່ເຄຍພຸ້ນ ໝົດມູນນາ ກໍເມື່ອຍກັບໄລ່ປະສະລັກເຄຍກວ່າ ເມື່ອຍໄລ່ເນາະ ໄກ່ເນາະ. ເມື່ອຍອະ ຈັກເປັດຈັກໄກ່. ຫຼາກຫຼາຍພີ່ນ້ອງເອີຍ. ແຮງເຮືອນຊານກະບໍ່ເປັນອັດເປັນຫຍັງເນາະ. ບໍ່ເປັນອັດ ບໍ່ອັດນີ້ແຫຼະ. ເຮັດລົງລົດລົງລົດ ວ່າຢາກຕັດຟາກໄມ້ໄຜ່ ໄມ້ສອດ ໄມ້ ຕັດຟາກຕັດໄມ້ສອດໄມ້ເຮ້ຍ. ໂອ້ ຊິກິນຫຍັງເພນນີ້ ເຂົ້າເພນ? ບໍ່ມີແລ້ວ ບໍ່ມີ. ເຮົາກໍ ໄຄແນ່ລະບໍ່ອັນນັ້ນ ເປັນໄຂ້ຫັ້ນ? ອໍ ໄຂ້ວັນນັ້ນແຫຼະ ໄຂ້ແລ້ວເນາະ. ໂດຍ ຖາມແລ້ວເດ້ ເພິ່ນວ່າໄຂ້ກໍຄືບໍ່ໄຂ້. ມີແຕ່ວ່າສູ້ໆເດີ ພວກລູກກະບາງທີກໍຊິໄດ້ເຂົ້າມາອີກ ຖ້າມີໂອກາດ ມີໂອກາດໜ້າເນາະນ້ອງເນາະ. ໂດຍ. ທີ່ກໍຊິໄດ້ເຂົ້າມາ ຫຼືວ່າເຂົ້າມາຫຼິ້ນມາທ່ຽວນີ້ແຫຼະ. ເຂົ້າມາໃຫ້ກຳລັງໃຈ ເພື່ອມາໃຫ້ກຳລັງໃຈ ຫຼືວ່າພວກລູກມີອັນນັ້ນແຫຼະ ມີເງິນ ຫຼືວ່າເງິນພວກລູກນີ້ແຫຼະ ຖ້າມີພວກລູກກໍຊິຊື້ ເກືອແປ້ງນົວນີ້ໃຊ້ໄດ້ດົນຢູ່ແຕ່ວ່າເນາະ. ເອີ ໄດ້ດົນຢູ່ດອກ ອັນນີ້ບໍ່ໃຫ້ກັບກິນນີ້. ບໍ່ໄດ້ກິນແລ້ວ ໝົດເລີຍແຫຼະ ບໍ່ໄດ້ກິນ. ເອີ ຍັງແຕ່ເຂົ້າປະແຈ່ວຫັ້ນນີ້. ເອີ ວ່າເອົາໝາກພິກກໍບໍ່ມີເງິນຊື້ ເອົາເຈົ້າກ່ອນເຂົາວ່າ. ກະລະບໍ່ອິນຂາຍມັນນີ້. ໂອ້ ຕື່ມມັນເພິ່ນຊິເຖິງ. ໂດຍ ມັນຊິເຕັມສອບ ຈັກ ເພິ່ນນອນຢູ່ໃສ? ຕ້ອງໄດ້ນອນ ນອນຢູ່ເທິງພຸ້ນແຫຼະເນາະ ບ່ອນນອນ. ເອີ ຢູ່ໃນ ຕອນນັ້ນຊິເປັນເຮືອນຄົວເກົ່າແມ່ນບໍ່? ນີ້ບໍ່? ເອີ ເຮືອນແຕ່ກາຍໄປຊື່ນ ເຮືອນຄົວເກົ່າຢູ່ຫັ້ນ. ເອີ ກໍປະບັດນີ້ ເພາະວ່າມາເຮັດທາງຕາເວັນແທ້. ໂອ້ ອີຫຍັງຢູ່ນີ້ນະ? ເຂົາວ່າ ໃສ ເຂົາເປືອກ ເປີດໄດ້ບໍ່? ໄດ້. ໄກ່ເຕັມເນາະ ໄກ່ຕົວ ເອີ ແມ່ປາ. ໂອ້ ຕຳເອົາບໍ່? ເອີ ໂອ້ ເຂົ້າເມັດໃຫຍ່ເນາະ. ເອີ ພີ່ນ້ອງເອີຍ ຕຳເອົາໄດ້ນີ້. ນີ້ເດ້ສາກ ສາກ ສາກຕຳເອົາ. ຕອນນັ້ນ ມັນຍັງເມື່ອຍເນາະ ຕອນນັ້ນຢູ່ເຮືອນພວກນ້ອງກໍຕຳເອົາເດ້. ແຕ່ດຽວນີ້ມີໂຮງສີແລ້ວກໍ ເອີ ຖ້າຊື້ເຂົ້າເປືອກມາກໍໄດ້ສີເອົາ. ໂດຍ ເຂົ້າມັນບໍ່ຫຼາຍ ເຂົ້າມັນບໍ່ຫຼາຍ ເນາະ. ເອີ ຖ້າປະມານສ່ຳສາມສອບຍັງພໍວ່າເນາະ. ໂດຍ ອັນນີ້ນະ ດຳສອບ ສອບກໍເອົາໄປ ເອົາໝູກໍ ຕຳເອົາ ລູກກໍເບິ່ງຍາກແຕ່ແລ້ວ ບໍ່ຢາກປານໃດນະ. ແມ່ນຈັ່ງຊັ້ນເດີ. ເອີ ທາງລູກກໍຊິໄດ້ອອກເມືອ ຫຼືວ່າອອກໄປພຸ້ນແຫຼະ ເມືອສົ່ງນ້ອງບຸດສະບາພຸ້ນແຫຼະ. ເອີ ໂອເຄ ຂອບມຸກຂອບໃຈຫຼາຍໆ. ມີແຕ່ວ່າສູ້ໆ ໂດຍ ສາທຸ ເມືອແລ້ວເດີ. ໄປພີ່ນ້ອງ ທາງບ່າວຊາຍກະກັບນ້ອງກະຊິໄດ້ອອກເດີນທາງ ຫຼືວ່າໄປພຸ້ນແຫຼະ. ເມືອສົ່ງນ້ອງເພິ່ນພີ່ນ້ອງເອີຍ ນ້ອງເພິ່ນຢາກມາເບິ່ງ ເປີດຫູເປີດຕາ. ຈັ່ງໃດຄວາມຮູ້ສຶກທີ່ວ່າທຳບຸນ ຫຼືວ່າ ປຶ້ມໃຈແຮງພີ່ນ້ອງເອີຍ? ໃຈ ໂດຍ. ກໍພານ້ອງເພິ່ນມາ ມື້ນີ້ກໍນ້ອງເພິ່ນໄດ້ວ່າງແດ່ເນາະ. ໂດຍ. ເຮົາຜູ້ວ່າບໍ່ມີກໍມາເບິ່ງເພິ່ນກໍແຮງບໍ່ມີກວ່າເຮົາ. ເພິ່ນເປັນຄົນເຖົ້າ ໄປຮັບຈ້າງກໍບໍ່ໄດ້. ຄືຈັ່ງເຮົານີ້ຍັງໜຸ່ມນ້ອຍ ໄປຮັບຈ້າງໄດ້. ໂດຍ ກໍດົນສົງສານພີ່ນ້ອງ. ໂດຍ. ມີແຕ່ວ່າພົບພໍ້ກັນໃໝ່ຄລິບໜ້າພີ່ນ້ອງ ຫຼືວ່າ EP ໜ້າ ແລ້ວກໍຊິພາທາງນ້ອງບຸດສະບາເພິ່ນໄປຫາເຂດໃໝ່ໆເລີຍພີ່ນ້ອງ ຫຼືວ່າບ່ອນໃດທີ່ເພິ່ນບໍ່ເຄີຍໄປ.